ຖ້ຳປິວ ແລ້ວກໍອາເມລິກາເນາະ ຍິງລູກສອນໄຟເຂົ້າໄປເນາະ ເຮັດໃຫ້ມີຜູ້ເສຍຊີວິດເນາະ ທັງໝົດ 374 ຄົນໃນວິນາທີດຽວເລີຍທຸກຄົນ. ນີ້ ນີ້ເຂົາກໍມາກອງໄວ້ເປັນຈຸດ ເປັນຈຸດ ເປັນຈຸດ ແລ້ວກໍມາໃຕ້ທູບໃຕ້ທຽນ. ຍັງລຶກເຂົ້າໄປ ຍັງລຶກເຂົ້າໄປ ເຂົ້າໄປ ແຕ່ວ່າບັນຫາຂອງເຮົາຄືບໍ່ມີໄຟສາຍນະ. ເພາະວ່ານີ້ເຮົາຊິພາໄປເບິ່ງແບບວ່າເສດເຫຼືອ ມີຫຍັງຫຼາຍໆຢ່າງທີ່ເຫຼືອຢູ່ ມີທັງສາມະເນນ ມີທັງພະອາຈານ ມີທັງຄົນເຖົ້າຄົນແກ່ ມີທັງເດັກນ້ອຍນະ. ສ່ວນຫຼາຍຈະເປັນເດັກນ້ອຍກັບຄົນເຖົ້າເນາະ ເພາະຜູ້ທີ່ມີກຳລັງກໍຈະລີ້ໄປບ່ອນອື່ນໝົດນະ ໄປໝົດເລີຍ. ນີ້ ບໍ່ມີຫຍັງດີ ແຕ່ວ່າຢ່າງໜ້ອຍມັນກໍເປັນການເຕືອນເນາະ ເປັນການເຕືອນໃຫ້ຄົນລຸ້ນຫຼັງຮູ້ວ່າ ຜົນຮ້າຍຂອງສົງຄາມມັນເປັນຈັ່ງຊີ້ນະ. ນີ້ ອັນນີ້ກໍເຮົາເວົ້າແບບເປັນກາງເນາະ ບໍ່ມີຜູ້ໃດໄດ້ ບໍ່ມີຜູ້ໃດໄດ້ນະ ມີແຕ່ເສຍກັບເສຍເດີພີ່ນ້ອງເອີຍ. ສະບາຍດີ ແລ້ວກໍສະຫວັດດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ. ຕອນນີ້ເຮົາຢູ່ທີ່ເມືອງຄຳ ແຂວງຊຽງຂວາງເດີ ແລ້ວເຮົາເດີນທາງອອກມາຈາກຊຳເໜືອ ຕອນນີ້ເຮົາມາແວະເບິ່ງຮ່ອງຮອຍປະຫວັດສາດອີກສະຖານທີ່ແຫ່ງໜຶ່ງ ກໍຄືນັ້ນ ຖ້ຳປິວເນາະ. ເຊິ່ງຖ້ຳປິວນີ້ເນາະ ໃນວັນທີ 24 ເດືອນພະຈິກ ປີ 1968 ເນາະ ໄດ້ມີປະຊາຊົນເນາະ ໃນເຂດນີ້ທີ່ໄປລີ້ຢູ່ໃນຖ້ຳປິວ ແລ້ວກໍອາເມລິກາເນາະ ຍິງລູກສອນໄຟເຂົ້າໄປເນາະ ເຮັດໃຫ້ມີຜູ້ເສຍຊີວິດເນາະ ທັງໝົດ 374 ຄົນໃນວິນາທີດຽວເລີຍທຸກຄົນ. ນີ້ຄືຮູບປັ້ນເນາະ ນີ້ຄືຮູບປັ້ນ. ຕອນນີ້ເຮົາຊິພາ FC ທຸກຄົນເນາະ ເຂົ້າໄປເບິ່ງໃນຖ້ຳເນາະ ເຊິ່ງເຊື່ອວ່າຍັງມີແບບວ່າກິ່ນອາຍເນາະ ແບບໂສກນາດຕະກຳທີ່ເກີດຂຶ້ນຊ່ວງເວລານັ້ນເນາະ ຍັງຫຼົງເຫຼືອໄວ້ຢູ່ ບໍ່ວ່າຈະເປັນກະໂຫຼກຫົວບໍເນາະ. ຄືເຫດຜົນທີ່ເຂົາຍິງລູກສອນໄຟເຂົ້າໄປນີ້ຍ້ອນຫຍັງ? ຄິດວ່າເນາະ ມີທະຫານເນາະ ມີທະຫານຫວຽດນາມ ມີທະຫານອິດສະຫຼະຢູ່ໃນຫັ້ນເນາະ ເຂົາຄິດວ່າເນາະ ກໍເລີຍວ່າອາເມລິກາກໍເລີຍວ່າຍິງລູກສອນໄຟເຂົ້າໄປ. ແຕ່ທີ່ຈິງແລ້ວເນາະ ມາຮູ້ທີຫຼັງກໍຄືເປັນພຽງປະຊາຊົນເນາະ ບໍລິສຸດ ບໍ່ວ່າຈະເປັນຜູ້ນ້ອຍຜູ້ໃຫຍ່ເນາະ ທັງໝົດຢູ່ໃນຫັ້ນເລີຍເນາະ ເສຍຊີວິດທັງໝົດໃນວິນາທີດຽວເລີຍ 374 ສົບເນາະ. ໂອເຄ ດຽວເຮົາເຂົ້າໄປ ນີ້ ເຂົາຂຽນໄວ້ວ່າ ປະເທດຊາດໄດ້ຈາລຶກໄວ້ວັນແຫ່ງໂສກນາດຕະກຳຖ້ຳປິວ ວັນທີ 24 ເດືອນ 11 ປີ 1968 374 ສົບພຽງວິນາທີດຽວເນາະ. ອັນນີ້ຈະເປັນຮູບປັ້ນຕໍ່ໜ້າຖ້ຳ. ດຽວຊິເຂົ້າໄປເບິ່ງໃນຖ້ຳວ່າມັນມີແມ່ນຫຍັງແດ່. ໄປ. ຄືໂຕນີ້ມັນຈະຢູ່ຫ່າງຈາກໂຕເທດສະບານເມືອງຄຳປະມານ 5 ກິໂລເນາະ ຢູ່ລະຫວ່າງທາງໄປຊຳເໜືອເດີ ປະມານນີ້. ເປັນເຫດການທີ່ເກີດຂຶ້ນສະໄໝສົງຄາມຫວຽດນາມ. ຈະມີຮູບປັ້ນນີ້. ຊຽງຄຳ ຊຽງຄຳ ຫຼື ເມືອງຄຳ ເປັນເມືອງສຳຄັນອັນດັບສອງຂອງອານາຈັກເມືອງພວນ ເປັນອູ່ເຂົ້າອູ່ປາ ເຊິ່ງສາມາດຕອບສະໜອງເຂົ້າໃຫ້ແກ່ປະຊາຊົນຊາວຊຽງຂວາງ. ເມືອງຄຳຍັງເປັນສະຖານທີ່ຈຸດເຊື່ອມຕໍ່ເສັ້ນທາງອັນເກົ່າແກ່ດັ້ງເດີມທີ່ນຳໄປສູ່ແຂວງຫົວພັນ ທາງທິດເໜືອ, ທິດຕາເວັນອອກສູ່ຫວຽດນາມ ແລະ ທາງທິດຕາເວັນຕົກສຽງໃຕ້ໄປສູ່ພາກອື່ນໆຂອງລາວ. ຊຽງຄຳມີຄວາມໝາຍວ່າ ເມືອງທີ່ມີກຳແພງອ້ອມຮອບດ້ວຍຄຳ. ເມືອງຄຳຄື ຫຼືວ່າເມືອງຊຽງ ໃນເມື່ອກ່ອນເອີ້ນວ່າຊຽງຄຳເນາະ ມັນຈະເປັນເມືອງອັນດັບສອງ ສະໄໝອານາຈັກເມືອງພວນຮຸ່ງເຮືອງຫັ້ນນະ. ໄປ ເຮົາໄປເບິ່ງຖ້ຳກັນ. ນີ້ ເມື່ອມາຮອດຈຸດນີ້ ເຮົາຈະເຫັນເນາະ ປາກຖ້ຳພຸ້ນ ຢູ່ເທິງພຸ້ນ. ເຮົາຊິໄດ້ຍ່າງຂຶ້ນໄປພຸ້ນລະ. ໄກ ມີນ້ຳເດ້. ນີ້ມີຫຍັງ? ດຽວຊິອ່ານໃຫ້ຟັງ. ເຮົາລືມຊື້ທຽນມາ. ອາໄລອາວອນເຖິງດວງວິນຍານທີ່ຖືກເຄາະຮ້າຍຈາກສົງຄາມຈັກກະພັດອາເມລິກາ ວັນທີ 24 ເດືອນ 11 1968. ນີ້ເຂົາກໍມາວາງພວງຫຼີດ ມີຫຍັງໄວ້ 374 ສົບ ພາຍໃນວິນາທີດຽວເນາະ. ໃນລະຫວ່າງທາງຂຶ້ນເຮົາກໍຈະເຫັນດອກ ມີຫຍັງກໍ ດອກກາສະຫຼອງບໍ່? ດອກກາສະຫຼອງກຳລັງບານເດີພີ່ນ້ອງເດີ. ມາຢາມເດີ ມາຢ້ຽມມາຢາມ. ນີ້ຄືປາກຖ້ຳເດີ ເຫັນບໍ່ທຸກຄົນ? ໂອ້ ນີ້ເນາະ ຢູ່ນີ້ ດຽວຊິເບິ່ງນີ້ກ່ອນ. ມັນກໍຈະຂຽນໄວ້ ວັນທີ 24 ເດືອນພະຈິກ ປີ 1968 ເຄື່ອງບິນອາເມລິກາໄດ້ຍິງລູກສອນໄຟເຂົ້າໃນຖ້ຳປິວ ອັນໄດ້ເຂັ່ນຂ້າປະຊາຊົນທີ່ລີ້ໄພໃນຖ້ຳເສຍຊີວິດພາບດຽວ 374 ຄົນ. ດັ່ງນັ້ນ ໃນວັນທີ 24 ຂອງທຸກໆປີ ຈຶ່ງກາຍເປັນວັນຈາລຶກ ແລະ ໄວ້ອາໄລເຖິງດວງວິນຍານຂອງພໍ່ແມ່ປະຊາຊົນຜູ້ບໍລິສຸດຊື່ຕົງ ຊຶ່ງຕົກ. ນີ້ຄືຈຸດທີ່ເຮົາຢູ່ຕອນນີ້ ກໍຄືປາກຖ້ຳເດີທຸກຄົນເດີ. ແລ້ວກໍເຖິງແມ້ເວລາມັນຜ່ານໄປ 50 60 ປີແລ້ວ ແຕ່ວ່າເຮົາຍັງຮັບຮູ້ໄດ້ເຖິງກິ່ນຂອງມັນເນາະ ມັນຍັງມີກິ່ນຄາວໆຢູ່. ນີ້ ເຮົາລືມ ນ້ອງ. ໄປ ເຮົາຊິເຂົ້າໄປເບິ່ງໃນ. ໂອ້ ຫົດຫູ່ ແບບບໍ່ສາມາດອະທິບາຍໄດ້ເນາະ ແບບຄືຄຳວ່າສົງຄາມເນາະ ມັນບໍ່ມີ ມີແຕ່ຜົນເສຍເນາະ ບໍ່ມີແມ່ນຫຍັງດີເນາະ ບໍ່ວ່າແຕ່ຝ່າຍໃດເນາະ ຝ່າຍໃດກໍເສຍທັງນັ້ນນະ ບໍ່ວ່າຝ່າຍອາເມລິກາ ບໍ່ວ່າຝ່າຍອັນ ທາງປະເທດລາວເນາະ ເສຍທັງນັ້ນເນາະ ບໍ່ມີອັນດີ. ເພາະສະນັ້ນ ຄົນ ແບບວ່າມະນຸດເຮົາເນາະ ຖ້າຫຼີກລ່ຽງໄດ້ກໍດີທີ່ສຸດກໍຄືຫັນໜ້າເຂົ້າຫາກັນເນາະ ມາເຈລະຈາ ມາເວົ້າ ມາລົມກັນດີທີ່ສຸດເລີຍ. ຕອນນີ້ເຮົາບໍ່ມີໄຟສາຍ ແຕ່ວ່າເຮົາມີອັນນັ້ນຢູ່. ລອບນີ້ບໍ່ມີຄົນມານຳ ມີແຕ່ເຮົາສອງຄົນ. ທີ່ຈິງມີອັນພີ່ນ້ອງມານຳກັນ ແຕ່ວ່າພີ່ນ້ອງກໍເມື່ອຍ ບໍ່ຢາກຂຶ້ນມາ ກໍເລີຍມາຄົນດຽວ. ຜູ້ບໍ່ເຮັດໄດ້ກິນນິດໜຶ່ງເນາະ. 374 ຄົນ ກໍຄືໃນ 374 ຄົນຫັ້ນ ມັນຈະມີຄົນເຖົ້າ ຄົນແກ່ ເດັກນ້ອຍເນາະ ແລ້ວກໍພວກອັນ ມີພະແມ່ນຫຍັງນຳແດ່ ທັງໝົດຂອງໝູ່ບ້ານນະ ມາລີ້ຢູ່ນີ້ລະ ຕາຍໄປໃນພິບຕາລະ. ໂອ້ ນີ້ເຂົາກໍມາກອງໄວ້ເປັນຈຸດ ເປັນຈຸດ ເປັນຈຸດ ແລ້ວກໍມາໄຕ້ທູບໄຕ້ທຽນ. ໂອ້ ດຽວຂໍອະນຸຍາດຖ່າຍແບບນີ້ໄປເດີທຸກຄົນເດີ ບໍ່ອະທິບາຍແມ່ນຫຍັງເນາະ. ໂອ້ ມັນເລິກ ລືມເອົາກັບໄຟມາໃສ່ມາ. ໄດ້ລະບໍ່? ບໍ່ ບໍ່. ນີ້ກໍມີທາງ ໄຕ່ເອົາເລີຍ. ມັນຈະມີສອງທາງໄປເດີ ຈະມີທາງນີ້ ແລ້ວກໍຈະມີທາງລົງໄປ. ບັນຫາຂອງເຮົາຄືລືມເອົາໄຟສາຍມາ ລືມວ່າມັນມີ. ໂອ້ ມີກິ່ນ. ຄືຢູ່ດ້ານໃນຂອງຖ້ຳ ຢູ່ໃນ ເຂົ້າໄປຕົວເລິກໆເນາະ ເຮົາຍັງເຫັນພວກກະໂຫຼກຫົວແມ່ນຫຍັງ ເຂົາຍັງເກັບໄວ້ເນາະ ເພື່ອວ່າໃຫ້ເຫັນແບບວ່າຄວາມໂຊກຮ້າຍຂອງປະຊາຊົນນະ ທີ່ຕົກເປັນເຫຍື່ອຂອງສົງຄາມເນາະ ເຂົາຍັງເກັບໄວ້ເນາະ. ໄປມາເດີ. ຍັງເລິກເຂົ້າໄປ ຍັງເລິກເຂົ້າໄປ ເຂົ້າໄປ ແຕ່ວ່າບັນຫາຂອງເຮົາຄືບໍ່ມີໄຟສາຍນະ. ເພາະວ່ານີ້ເຮົາຊິພາໄປເບິ່ງແບບວ່າເສດເຫຼືອ ມີຫຍັງຫຼາຍໆຢ່າງທີ່ເຫຼືອຢູ່ນະ. ເຂົ້າໄປໃນເລິກ. ເລິກ ເລິກ. ໄປ ມັນເລິກໂພດ ເຮົາຊິອອກໄປລະ. ດຽວເຮົາຊິລອງໄປເສີດຫາອິນເຕີເນັດເບິ່ງວ່າສິ່ງທີ່ເຂົາຖ່າຍໄວ້ເນາະ ຖ້າວ່າເຫັນແລ້ວຊິໃຫ້ທຸກຄົນໄດ້ເບິ່ງກັນ. ດຽວອອກໄປຂ້າງນອກແລ້ວຊິເລົ່າອະທິບາຍໃຫ້ໜ້ອຍໜຶ່ງອີກ. ໄປ ໄປ ນ້ອງໄປກ່ອນກໍໄດ້. ຄືໃນເມື່ອກ່ອນບໍ່ໄດ້ມີແບບວ່າພວກຫີນຫຍັງລົງມາແບບນີ້ ແຕ່ວ່າເນື່ອງຈາກວ່າລູກສອນໄຟເຂົ້າມາແລ້ວ ມັນກໍຖະຫຼົ່ມລົງມາ ກອງໄວ້. ດຽວ ນຄວັນໄຟ ນີ້ເຫັນແບບວ່າຄວັນໄຟ ຖືກຄວັນໄຟຫັ້ນນະ ດຳໆ. ມີກິ່ນເນາະ. ມັນຍັງໄດ້ກິ່ນຢູ່ເດ້. ໂອເຄທຸກຄົນເນາະ ຕອນນີ້ເຮົາກໍໄດ້ອອກມາຂ້າງນອກແລ້ວ ຄືຈິງໆທີ່ບອກໄປ ເຮົາຢາກເຂົ້າໄປເບິ່ງດ້ານໃນແບບວ່າສຸດເລີຍ ເພາະວ່າເຂົາຈະມີແບບວ່າກະດູກຫົວ ກະໂຫຼກຫົວແມ່ນຫຍັງເນາະ ຫຼືວ່າທຸກຢ່າງເນາະ ເຂົາຍັງເກັບໄວ້ແບບວ່າທັງໝົດເລີຍ ເກັບໄວ້ທີ່ເຕັມ. ແຕ່ວ່າອີກຢ່າງໜຶ່ງ ສາວຄູກໍຢ້ານເດ້ ແລ້ວກໍເຮົາບໍ່ມີໄຟສາຍເດ້ ເຮົາກໍບໍ່ຢາກເຂົ້າໄປນະ ແຕ່ວ່າເຮົາມາເລົ່າໃຫ້ທຸກຄົນຟັງເນາະ ຄືຫຼັງຈາກທີ່ອາເມລິກາເນາະ ເອົາເຄື່ອງບິນນີ້ຍິງລູກສອນໄຟເຂົ້າມາແລ້ວເນາະ ຄືຕາຍໄປໃນວິນາທີດຽວແບບໄປເລີຍນະ ໄປໝົດເລີຍເນາະ ໄປໝົດແລ້ວ. ກໍບາງຄົນຍັງອົມລູກຢູ່ ຍັງບໍ່ປ່ອຍເນາະ ບາງຄົນຍັງແບບວ່າກຳລັງສູບຢາສູບຢູ່ ບາງຄົນຍັງແບບວ່າ ທຸກທ່າ ມີໝົດທຸກທ່າເນາະ ມັນຈະຢູ່ໃນທ່າທີ່ເຂົາ ຕອນທ່າຕາຍຂອງແຕ່ລະຄົນຫັ້ນນະ ມັນຈະຢູ່ໃນທ່າທີ່ຕອນທີ່ເຂົາຍັງມີຊີວິດຢູ່ຫັ້ນນະ ແບບເນາະ ບາງຄົນກໍຈັກສັນອີ່ຫຍັງຢູ່ເນາະ ບາງຄົນກໍອີງອັນຜານອນຢູ່ເນາະ ມັນແບບມີແບບ ເວົ້າມາແລ້ວແບບເປັນຕາຫົດຫູ່ເດີ ແຕ່ຢາກໃຫ້ທຸກຄົນມາເຫັນກັນເນາະ ມັນຢູ່ເມືອງຄຳ ແຂວງຊຽງຂວາງເນາະ. ນີ້ຄືຜົນຮ້າຍຂອງສົງຄາມ ຢ່າງທີ່ບອກໄປເນາະ ສະໄໝສົງຄາມຫວຽດນາມເນາະ ຄືແຖວນີ້ ຖ້າຊິເວົ້າໄປຄືແຖວຊຽງຂວາງນີ້ ມັນຈະຢູ່ໃຕ້ອຳນາດແບບວ່າຂອງຝ່າຍຂວາ ກໍຄືຝ່າຍລາຊະອານາຈັກລາວ ແລ້ວກໍມັນຈະມີທະຫານ CIA ເນາະ ອາເມລິກາມາຢູ່ນຳເນາະ ແລ້ວກໍມັນເປັນຈຸດເຊື່ອມຕໍ່ລະຫວ່າງແຂວງຫົວພັນກັບແຂວງຊຽງຂວາງເດ້ເນາະ. ແຂວງຫົວພັນກໍຄືຖານທີ່ໝັ້ນຂອງຝ່າຍປະເທດລາວ ຫຼືວ່າຝ່າຍອັນຄອມມູນິດເນາະ ແຕ່ກີ້ເນາະ ແລ້ວກໍເຂົາຈະມີການສົ່ງທະຫານຫວຽດນາມເຂົ້າມາ ເຂົ້າມາແລ້ວເຂົາຄິດວ່າເນາະ ຝ່າຍ CIA ຄິດວ່າມັນຈະແມ່ນ ໜ້າຈະມີພວກທະຫານຄອມມູນິດ ທະຫານຫວຽດນາມຫຍັງລີ້ຢູ່ໃນນີ້ນະ ກໍເລີຍວ່າຍິງເຂົ້າໄປເນາະ ສຸດທ້າຍເປັນແຕ່ປະຊາຊົນຜູ້ບໍລິສຸດເນາະ ແຕ່ວ່າເອົາຫຍັງຄືນມາບໍ່ໄດ້ແລ້ວ ມັນເສຍໄປແລ້ວເດ້ 374 ຊີວິດເນາະ ເວົ້າງ່າຍໆຄືທັງໝົດຂອງໝູ່ບ້ານນັ້ນເນາະ ເສຍໄປເນາະ ໝົດເລີຍ ມີທັງສາມະເນນ ມີທັງພະອາຈານ ມີທັງຄົນເຖົ້າຄົນແກ່ ມີທັງເດັກນ້ອຍນະ ສ່ວນຫຼາຍຈະເປັນເດັກນ້ອຍກັບຄົນເຖົ້າເນາະ ເພາະຜູ້ທີ່ມີກຳລັງກໍຈະລີ້ໄປບ່ອນອື່ນໝົດຫັ້ນນະ ໄປໝົດເລີຍ. ນີ້ ບໍ່ມີແມ່ນຫຍັງດີ ແຕ່ວ່າຢ່າງໜ້ອຍກໍມັນກໍເປັນການເຕືອນເນາະ ເປັນການເຕືອນໃຫ້ຄົນລຸ້ນຫຼັງຮູ້ວ່າ ຜົນຮ້າຍຂອງສົງຄາມມັນເປັນຈັ່ງຊີ້ນະ. ນີ້ ອັນນີ້ກໍເຮົາເວົ້າແບບເປັນກາງເນາະ ບໍ່ມີຜູ້ໃດໄດ້ ບໍ່ມີຜູ້ໃດໄດ້ ມີແຕ່ເສຍກັບເສຍເດີພີ່ນ້ອງເອີຍ. ນີ້ ແນະນຳເນາະ ຜູ້ໃດບໍ່ເຄີຍມາ ແນະນຳໃຫ້ເຂົ້າມາເບິ່ງເດີ. ດຽວຖ້າວ່າມີແບບພາບປະກອບແມ່ນຫຍັງ ດຽວຊິໄປຫາລົງອິນເຕີເນັດເບິ່ງກ່ອນ ແລ້ວຊິໃຫ້ທຸກຄົນໄດ້ເບິ່ງກັນ. ໂອເຄ ເຮົາຊິລົງໄປກ່ອນ.